ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໄທ ຢູ່ລາວ ຢູ່ຕ່າງປະເທດ ກະສະບາຍດີພີ່ນ້ອງ. ມາພໍ້ກັນອີກແລ້ວກັບບ່າວວົງ ພໍແຕ່ເພິ່ນມາຮອດສວນເພິ່ນພີ່ນ້ອງ ເຮັດຫັ້ນເຮັດນີ້ ຈັບສຽມ ຈັບມີດ ຈັບພ້າ ເຫັນບໍ່ພີ່ນ້ອງ ຄັນບ່າວວົງຈັບກ້ອງນະຊິປະມານນີ້ ເກັກລໍຢູ່ຫັ້ນແລ້ວ ຄັນບ່າວວົງບໍ່ເວົ້າ ກະລາວເວົ້ານີ້ນະ. ໂອ້ຍ ຢ່າເວົ້າ ຢ່າດ່າຂ້ອຍຫຼາຍ FC ເຈົ້າແຮ່ງດ່າຂ້ອຍຢູ່ນີ້ນະ. ຄັນຫຼໍ່ຈິງຄືບໍ່ເຫັນມີເມຍເດ້. ອ້າວ ໂອ້ຍ ສະແດງວ່າຫຼໍ່ບໍ່ຈິງ. ຄັນເຮົາບໍ່ຕອດ ເພິ່ນກໍຕອດເຮົາພີ່ນ້ອງເອີຍ. ຄັນວ່າເຮົາຕອດກັບ FC ເພິ່ນກໍມາປົກປ້ອງເພິ່ນເດ້. ຈັກໜ້ອຍຂ້ອຍມີ ເພິ່ນຊິຮ້ອງໄຫ້ນຳຂ້ອຍເດ້ນະ. ເພິ່ນຊິຮ້ອງໄຫ້ຕາຕູບເບິດມື້ເບິດຄືນ. ເອົ້າ ຄິດຮອດຂ້ອຍເດ້ ເສຍດາຍຂ້ອຍ. ເປັນຫຍັງ ຂ້ອຍໃຫ້ກັບເຈົ້າ ພໍ່ຂ້ອຍກໍຕາຍແລ້ວ ຂ້ອຍໃຫ້ກັບເຈົ້າ ປິດແລ້ວ. ເອີຍ ເບິ່ງເອົາເດີຄຳເວົ້າພີ່ນ້ອງ ຈັກຜູ້ໃດຊິສົງສານຜູ້ໃດ. ຕ້ອງມາສົງສານຂ້ອຍ ນີ້ ໂອເຄ ໄດ້ຍິນແລ້ວບໍ່ພີ່ນ້ອງ? ລວຍແລ້ວລວຍມາກໂວ້ຍ. ແມ່ນ ລາດເບິດອ້າຍ ເລື່ອງລາດປາກຕ້ອງຄິດຮອດອ້າຍຄົນແລກ. ມາກໍບໍ່ໄດ້ຊ່ອຍຫຍັງເພິ່ນພີ່ນ້ອງ ມັນແລ່ນໃຕ້ແລ່ນເໜືອ. ມາກໍລ້າງຖ້ວຍ ລ້າງຊາມ ລ້າງຈານ. ກິນແລ້ວກໍບໍ່ລ້າງ ໂຢ້. ຊິພາກັນໄປຕັດໄມ້ກໍບໍ່ໄດ້ໄປ ນີ້ມີແຕ່ໄປກັບໄປ ສອງມື້ແລ້ວພີ່ນ້ອງ ຈົນບໍ່ໄດ້ຢູ່. ເອີຍ ຊິບໍ່ໄດ້ໄປດອກ ເບື່ອ. ແມ່ ຢູ່ ເບື່ອ ຊິບໍ່ໄດ້ເບິ່ງຊ້າງກໍບໍ່ໄດ້ເບິ່ງຊ້ຳ. ນີ້ ພາແຕ່ເພິ່ນໄປໝ່ອງຫັ້ນໝ່ອງນີ້ ຈັກໜ້ອຍມາວ່າ ໂອ້ຍ ມາກໍບໍ່ພາໄປໃສ ພັດວ່າອີກ. ເອີ ໄປ ເພາະສະນັ້ນພາໄປສອງມື້ຊ້ອນແລ້ວເດີ. ໂດຍ ຂ້ອຍຂໍໂທດ. ເອີ ມື້ໜ້າກໍໄປໃໝ່ ໄປກອກອັນບັນຊີພີ່ນ້ອງເອີຍ ກັບເພິ່ນນັ້ນແຫຼະ ແນະນຳ ເປັນຄົນໃຫ້ເຮັດກໍຕ້ອງຊ່ອຍເດ້ຊະ. ໃຜບອກໃຫ້ເຈົ້າໃຫ້ຂ້ອຍເຮັດແໝ? ຂ້ອຍກໍກອກເປັນ ຂ້ອຍຢາກໃຫ້ໝູ່ກອກໃຫ້. ມາ ມັນຄືກັນບໍ່? ໂດຍ ສຸດທ້າຍກໍຄືກັນ ມັນບໍ່ໄດ້ຄືກັນ. ກອກລາວບໍ່ໄດ້ ກໍເລີຍກອກເປັນໄທ ພີ່ນ້ອງ. ກໍສະບາຍດີຈ້າ. ອາລົມດີ ອາລົມປ່ຽນ ກິນນີ້ຂຶ້ນຖ່າຍຢູ່. ໂອ້ຍ ມາຮອດອັນປະຕູເຮືອນ ເພາະວ່າລົດຕາຍພີ່ນ້ອງ. ໂອ້ຍ ລົດເຈົ້າຫຍັງນີ້ນະ? ເນາະ ເຮືອນລົງຮອດຕະພັງຄອງອີ່ຫຼີໃດ໋ ຮອດເຮືອນຕາຍ. ຖືວ່າຄູນສົມຄວນເດ້ນີ້ ຮອດເຮືອນຈັ່ງຕາຍ. ລົດຈັກນີ້ລະ ສາຍນ້ຳມັນມັນແຕກ. ແມ່ນ ສາຍນ້ຳມັນປ້ຳແຕກ. ແມ່ນ ແຕກຈວກໆໂລດນະ ນ້ຳມັນເພິ່ນກໍໄດ້. ກຳລັງເປີດປະຕູອັນເຂົ້າເຮືອນອຳມາລານີ້ເດ້ ເພິ່ນວ່າດັບໄປເລີຍ. ຈັ່ງວ່າເດ້ 8736. ດຽວກໍມັນບອກເລກເຮົາໄປ ເຮົາພາມັນໄປ ບໍ່ຮູ້ຈັກມັນບອກເລກ. ແມ່ນ ໄກແຕ່ມາຮອດພີ່ນ້ອງ ເກືອບໄດ້ອັນໃຫ້ອຳມາລາຈູງລົດເດ້. ຈັກໜ້ອຍກໍຊິໄປເອົາພີ່ນ້ອງ ເພິ່ນກໍບໍ່ໄດ້ຍາກດອກ ປ່ຽນສາຍນ້ຳມັນລ້າໆຊື່ໆ ພໍແກ້ຂັດ ແຕ່ວ່າສາຍນ້ຳມັນແທ້ໆນະບໍ່ມີພີ່ນ້ອງ ເອົາສາຍອື່ນມາໃສ່ແທນ ພໍແກ້ຂັດເມືອມື້ອື່ນເຊົ້າ. ປູກຍາມໃດນີ້ນະ? ປູກຈັກໜ້ອຍນີ້ລະ ໄປປູກພຸ້ນແຫຼະ. ຄ່ຳຈຶ່ງໄປປູກເນາະ. ຊິຄອກຊິຄ່ຳອີ່ຫຍັງ ດຽວກໍໄປປູກກັນແລ້ວ. ຈ້າ ມື້ນີ້ຊິເວົ້າມັນມ່ວນນຳມື້ນີ້ເນາະເອື້ອຍ. ມື້ນີ້ຊິເວົ້ານຳເອື້ອຍມັນມ່ວນ. ບໍ່ມ່ວນໂດນ FC ອຳມາລາດ່າບໍ່? ໂດຍ. ໂອ້ຍ ອົດທົນນຳໜາເດ້. ຢູ່ຊື່ກໍຖືກດ່າແມ່ ເກັກລໍຕະຫຼອດເວລາ. ຖ້າເປັນຜູ້ບ່າວເນາະ ໄດ້ສະໜາຊິໄປເຮັດມະຍຸມະຍະ. ບໍ່ເຊື່ອຈັກດີ ຄັນຄົນຫຼໍ່ນະ ເຂົາມີເມຍໄປແຕ່ດົນແລ້ວ. ເອີ. ຈ້າ ຈ້າ ໂອເຄ. ມານັ່ງເລືອກນີ້ແຫຼະ. ເອົາ ຄົນຫຼໍ່ເລືອກໄດ້ເດ້. ໂອ້ຍ ກູຊິເອົາກະເທີຍ ຫຼືຊິເອົາຜູ້ຍິງດີເນາະ ເຮັດເມຍ. ໂອ້ຍ ກະເທີຍເຂົາກໍບໍ່ເອົາ ພຸ້ນ ຫາເອົາແມ່ໝ້າຍພຸ້ນ. ເສຍໃຈຜູ້ສາວຂ້ອຍ ສອງສາມຄົນ ນັ່ງຖ້າຢູ່ເຮືອນຫ້ອງພຸ້ນນະ. ພຸ້ນ ຫາແມ່ຍົກພຸ້ນ. ແມ່ຍົກຍັງບໍ່ແມ່ນໝໍລຳເນາະ. ຜູ້ສາວກໍໃຫ້ໄປຂໍຢູ່ນີ້ ບໍ່ມີເງິນ ວ່າຊິມາຂໍອັນຢືມເງິນເອື້ອຍນີ້ລະ ອາຍຸ ບໍ່ຮູ້ຈັກກັນ. ອ້າວ ບໍ່ໄດ້ເງິນ ນັບແຕ່ວັນນີ້ເປັນຕົ້ນໄປ ເອົາ ຢ່າມາເວົ້າເລື່ອງເງິນ. ວ່າຊິມາຂໍຢືມອັນເງິນເອື້ອຍອຳມາລາ. ແມ່ເທີນັ້ນເດ້ ແມ່ເທີຢູ່ຝັ່ງໄທກໍມີ ກໍບໍ່ກ້າຂໍລະເນາະ. ໂອ້ຍ ຊິຂໍໃຫ້. ໂອ້ຍ ແມ່ຈັນ ເອົາ ລູກຊາຍເຈົ້າຂໍເງິນໄປແຕ່ງເມຍ ນາຍໄປຂໍແລ້ວ ມັນມາເດືອດຮ້ອນຮອດຂ້ອຍນີ້ແມ່ຈັນເອີຍ. ກໍຂໍນຳເອື້ອຍກ່ອນແຕ່ວ່າ. ເຮີ້ຍ ເມື່ອຍເດ້ພີ່ນ້ອງເອີຍ ບໍ່ມີຮອດແຮງຊິຖ່າຍຄລິບ. ຈັກ ຈັບຍັງຢູ່. ມື້ນີ້ກໍລົມວອຍໆ ປາມັນຄືອັນປ້ອນຫົວຂຶ້ນມາເນາະ ມັນຮ້ອນບໍ່ຈັກອຳມາລາ. ນີ້ມັນປ້ອນຫົວປອກແປກປອກແປກ ບຸຍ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  ອັນຫາຍໃຈບໍ່ນີ້ນະ. ດຽວນະ ຂ້ອຍປີ້ນລະງ່ວງຢູ່ ນ້ຳກໍໄຟບໍ່ທັນໄດ້ ຕາເວັນຍັງບໍ່ຕົກດິນ ມັນຍັງຄືຍັງຢູ່ເດ້. ມັນຮ້ອນບໍ່ພີ່ນ້ອງ ຫຼືຈັ່ງໃດ? ໂຊລາເຊວໄຟ ນ້ຳພຸໂຊລາເຊວຂ້ອຍຄືຫງາຍທ້ອງ ໄປນີ້ ເອົາໄປປີ້ນ. ບໍ່ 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 ບໍ່. ຈະກິນອັນອ່ອມຮວກເດ້ ໄປຫາຊ່ອນຮວກປະ ກ່ອນກັບກິນອັນອ່ອມຮວກກ່ອນ. ນີ້ຂ້າງເຈົ້າວ່າຊິມາເຮັດຊ່ອຍຂ້ອຍ ບໍ່ໄດ້ເຮັດຊ້ຳພີ່ນ້ອງເອີຍ. ຢູ່ຫຼັງຄາກໍບໍ່ເຮັດຊ່ອຍຂ້ອຍ ກະທັນຫັນ. ດຽວມື້ໜ້າກ່ອນຊິມາຊ່ອຍ. ໂອ້ ເຮັດຈັ່ງໃດນໍນະ ເລື່ອງຫຼັງຄາເນາະ. ເອົາ ວ່າໃສ່ເຫຼັກກໍໃສ່ເຫຼັກລະ. ບໍ່ ຫຼັງຄາຕູບນະ ເອົາຜ້າຢາງຄຸມແໝ. ນິໄສ ປ່ອຍມັນເນົ່າ. ອໍ ກໍເອົາຜ້າຢາງມາຄຸມ. ຜ້າຢາງມາຄຸມ. ບໍ່ ມັນກໍເນົ່າຢູ່ແລ້ວ ມັນເລື່ອງທຳມະຊາດນີ້. ເຮົາທີ່ບໍ່ຄຸມນີ້ຢ້ານມັນຊອດເນາະ. ແມ່ນ ແລ້ວມັນແຮ່ງຊິເນົ່າເດ້. ມັນຖືກນ້ຳຝົນກໍເນົ່າໝົດແລ້ວເນາະ ເຟືອງ ຫຍ້າ. ຢ້ານມັນບໍ່ແຈບນະ ຢ້ານເຮົາຈິກບໍ່ແຈບເນາະ. ແມ່ນ ເນົ່າເດ້ເຂົາວ່າ. ແມ່ນແລ້ວ ປະຫັ້ນລະ ມັນເນົ່າກໍໃສ່ໃໝ່. ເນົ່າກໍໃສ່ໃໝ່. ໂອ້ ປາໄປປູກຕົ້ນກະເລົາ. ສຸດທ້າຍມານີ້ກໍບໍ່ໄດ້ຊ່ອຍອີ່ຫຍັງເພິ່ນໄປຕະຫຼອດພີ່ນ້ອງ ກໍຄືເຫັນນັ້ນລະ ເພື່ອຊິແລ້ວແຕ່ຢ່າງແຕ່ລະອັນ ມັນຍາກກໍຍາກເດ້. ເບິ່ງແມ່ນີ້ນະ ຄວາມບໍ່ຢາກໄດ້ ສະຫຼະເສື້ອດຳ ເສື້ອດຳຂ້ອຍໂຕລະ 600 ພວກຂ້ອຍມາມັດຂີ້ຕົມ ມາມັດຕົ້ນໄມ້ ມັດອີ່ຫຍັງລະ ນ້ຳຕາມຫຼັງເດີ ນ້ຳຕັກເອົາຢູ່ນີ້. ສູ້ໆ ເອື້ອຍ ນ້ອງເປັນກຳລັງໃຈໃຫ້. ໂດຍ ຂອບໃຈເດີບັກຫຼ້າ. ອໍ ອັນນີ້ບໍ່ຕົ້ນກະເດົາທີ່ເຈົ້າຂຶ້ນຕະກີ້ນະ ແມ່ນບໍ່? ເບິ່ງຕາມຄລິບນະ. ເກັ່ງເນາະພີ່ນ້ອງ ຕົ້ນກະເດົາບັກສູງກໍຂຶ້ນໄດ້. ຈະຂຶ້ນຕົ້ນໄມ້ເກັ່ງຢູ່. ຂຶ້ນໄດ້ຮອດຕົ້ນພ້າວ ຕົ້ນຕານກໍຂຶ້ນມາແລ້ວ ເຊື່ອບໍ່? ບໍ່ເຊື່ອ. ນີ້ສູງສ່ຳນີ້ແຫຼະນີ້ ຂຶ້ນໄປເຮັດຫຍັງເນາະ? ດິນໃໝ່ພີ່ນ້ອງ ປູກຫຍັງກໍງາມ ປູກຫຍັງກໍຂຶ້ນ. ຮູ້ໄດ້ຈັ່ງໃດ ມັນບໍ່ທັນໄດ້ຂຶ້ນ ແຕ່ວ່າຊິຕາຍນີ້ ເອົາມາ 40 ໂລພຸ້ນ ຍອດເຮືອນນີ້ນະ ຕົ້ນກະເລົາ ກະເລົາປ່າ. ເສຍສະຫຼະເສື້ອໂຕໜຶ່ງເດ້ນີ້ ໂອ້ຍ. ຢ່າຕາຍເດີລູກເອີຍ ແມ່ຫອບມາຮອດເຮືອນແລ້ວ ຢ່າຕາຍນະ. ບໍ່ແມ່ນເປັນນຳນີ້ບໍ່ຈັກ ລົດຂ້ອຍຈັ່ງຕາຍນະ. ເປັນດອກກະເດົາຂ້ອຍບໍ່? ແມ່ນ ໄປເອົາຂອງອັນປ່າຂອງດົງມາ. ເສື້ອຂ້ອຍໂຕລະ 600 ຫາເຮັດ ໂອ້ຍ ເສື້ອຂ້າມມັນ 600 ພຸ້ນຕິ. ຄືແພງເດ້ເສື້ອຂ້າມ. ເສື້ອຂ້າມ ໃຫຍ່ເດີລູກເອີຍ ເປັນດອກເອື້ອຍ. ຈັກຄົນຊິໄປກ່ອນນັ້ນຕົ້ນດອກບໍ່ຈັກ. ເພື່ອມັນຊິເປັນດອກເນາະ. ໂອ້ ບໍ່ແມ່ນເລື່ອງງ່າຍເດ້. 4 ໂມງຍັງແດດຢູ່ເນາະ ແດດເປັນຕາໜ່າຍ. ວັນນີ້ເຮົາຈະລາບປາກິນເນາະ. ຈ້າ. ລາບປາ ໃຫ້ພໍ່ໃຫຍ່ເລີນມາລາບປາ. ຈ້າ. ຈັກເປັນຈັ່ງໃດ ເປັນຊົງລົງ ເຊັງເລັງ ເກັງໆ ກັງໆ. ມີຄົນຢູ່ຢູ່ເຮືອນຫຼັງນີ້. ນີ້ມາຮອດນີ້ພີ່ນ້ອງ ລົດບ່າວວົງ ອັນເສັ້ນພໍ່ຊົນ ນ້ຳມັນກະແຕກຈວາກ ອ້າວ ປິດກະບໍ່ໄດ້ ກະເລີຍໄດ້ຢັນກັນໄປເຮືອນຊ່າງພຸ້ນ. ໄປແລ້ວ ແລ້ວກະໄປ. ບໍ່ເອົາສາຍຢາງມາຫົດດີໆນີ້. ເຈົ້າມາສາມມື້ແລ້ວກະບໍ່ມາຊ່ອຍຫົດ ຫົດນີ້ນະ. ບໍ່ໄດ້ຢູ່ຮອດເຮືອນ ຫົດຈັ່ງໃດນໍ. ຍາມເປັນໝາກມາ ພັດຢາກກິນນະ. ເອົາສາຍຢາງມາຊິຫົດນີ້ ເຖິງຢູ່ ບໍ່ເຖິງກະ ເຖິງແຕ່ໝາກຖົ່ວ ມາຫົດໝາກຖົ່ວນະ. ບໍ່ງາມເດ້ພີ່ນ້ອງ ການປູກເຂົ້າໂພດດິນແບບນີ້ນະ. ກະງາມຢູ່ເຈົ້າ. ບໍ່ ມີແຕ່ເພິ່ນນະກັດບ່າວວົງພີ່ນ້ອງ. ຂະໜາດບ່າວວົງເວົ້າດີນຳເພິ່ນ ເພິ່ນຍັງກັດບ່າວວົງນີ້. ບາງທີເຮົາຫຍອກກັນກະເວົ້າກັນກ່ອນເດ້ພີ່ນ້ອງ ບໍ່ແມ່ນຊິຫຍອກສຸ່ມສີ່ສຸ່ມຫ້າ. ປຶກສາກັນກ່ອນວ່າຄຳນີ້ ຊອດນີ້ເວົ້າໄດ້ບໍ່? ຄັນເວົ້າໄດ້ກະຊິເວົ້າ ເວົ້າບໍ່ໄດ້ກະບໍ່ເວົ້າ. ທີ່ຈິງບ່າວວົງກະບໍ່ໄດ້ເປັນຄົນອັນບໍ່ມີມາລະຍາດຂະໜາດນັ້ນເດ້ພີ່ນ້ອງ. ເພິ່ນເປັນຄົນບອກເອງ. ເວລາຖ່າຍຄລິບນະ ໃຫ້ຖ່າຍແບບຕະຫຼົກໆແດ່ ເພິ່ນວ່າ ຈັ່ງມີຄົນເຂົ້າມາເບິ່ງ. ກະຕາມນັ້ນລະພີ່ນ້ອງ ບ່າວວົງກະເວົ້າຕາມເພິ່ນບອກ. ກະຢ່າພາວອັນດຣາມາບ່າວວົງເດ້. ຕົ້ນຖົ່ວດິນກຳລັງຂຽວງາມເລີຍພີ່ນ້ອງ. ຈັກຕົ້ນອີ່ສັງ ຕົ້ນໝາກອັນຫຍັງເກາະ ຕົ້ນໝາກຕ້ອງບໍ ທີ່ມາປູກມື້ນັ້ນ ແມ່ນບໍ່ເນາະ? ແມ່ນນັ້ນລະ. ເພິ່ນປົງໃບແລ້ວພີ່ນ້ອງ. ກະເປັນເລື່ອງປົກກະຕິພີ່ນ້ອງ ທີ່ມີຄົນມັກກະຕ້ອງມີຄົນຊັງ ມີຄົນຖືກໃຈກະບໍ່ມີຄົນຖືກໃຈ ກະເປັນເລື່ອງປົກກະຕິຂອງຊີວິດມະນຸດເຮົາ. ວົງກະບໍ່ໄດ້ເອົາມາຄິດຫຍັງຫຼາຍດອກພີ່ນ້ອງ. ຜູ້ໃດເບິ່ງກະ ຜູ້ໃດມັກກະເບິ່ງ ຜູ້ໃດບໍ່ມັກກະບໍ່ເບິ່ງ ກະບໍ່ວ່າກັນ. ເຮືອນເພິ່ນກະກຳລັງສາບເດ້. ທີ່ຈິງບ່າວວົງກະນັບຖືເພິ່ນເປັນເອື້ອຍຜູ້ໜຶ່ງຫັ້ນແຫຼະພີ່ນ້ອງ ເປັນອາຈານເນາະ ເພາະວ່າເພິ່ນກະສອນນັ້ນບ່າວວົງທຸກຢ່າງ ນັບຕັ້ງແຕ່ການເວົ້າ ການຖ່າຍຄລິບ ການຕັດຕໍ່ມາແລ້ວ ກະເພິ່ນເປັນຄົນສອນພີ່ນ້ອງ. ເພິ່ນກະຫຼິ້ນສົມບົດບາດ ຫຼິ້ນສົມບົດບາດເດ້ ຈ້າງຮ້ອຍ ຫຼິ້ນລ້ານ. ໂຫດໆນະ. ອັນນີ້ຕົ້ນໝາກຫຍັງເຈົ້າວ່າ? ກະຕົ້ນໝາກຕ້ອງທີ່ມາປູກມື້ນັ້ນບໍ່ແມ່ນບໍ? ປົງໃບງາມແລ້ວເນາະ. ໃບມັນຫຼົ່ນລະປົງໃໝ່ເນາະ. ຄິດວ່າເພິ່ນຊິຕາຍ ບໍ່ຕາຍດອກ ມັນປົງແລ້ວຫັ້ນ ມັນກຳລັງແຕກໜໍ່ແຕກແໜງ ຕອນຍ້າຍໃໝ່ນັ້ນກະໄດ້. ວ່າຊິມາເວົ້າເລື່ອງອັນຫຍັງເກາະ ເລື່ອງອັນຢູທູບ ກະລືມເລີຍພີ່ນ້ອງ. ດຽວຊິມາເລົ່າຕອນທ້າຍນະ. ໂຫດ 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 ໂຫດ. ເລື່ອງເກັກຫຼໍ່ກະເປັນເລື່ອງທຳມະດາພີ່ນ້ອງ ເພາະວ່າບ່າວວົງກະເປັນໄວລຸ້ນ ເປັນຜູ້ບ່າວ ກະໃຫ້ຫຼໍ່ແດ່ພີ່ນ້ອງ ເວລາອອກກ້ອງກະໄດ້. ເຮົາກະເປັນຜູ້ບ່າວເດ້ ເຮົາກະມັກຄວາມຫຼໍ່ຄວາມງາມ. ຄັນຊິມາເຮັດໃຫ້ ເຮັດອາຍຸອາຍະກະຄືຊິບໍ່ປານໃດພີ່ນ້ອງເນາະ. ກະໃຫ້ຫຼໍ່ແດ່ພີ່ນ້ອງ ເຮົາກະເປັນຜູ້ຊາຍ ເປັນອັນໄວລຸ້ນເນາະ. ຄັນຄືອັນອຳມາລາກະບໍ່ວ່າກັນ ແລ້ວແຕ່ຊິເຮັດ. ດເບິດມື້ມື້ນີ້ ບໍ່ມີຝົນຈັກເມັດ ກໍບໍ່ມີຂີ້ຟ້າ. ໂອ້ ມາລອບໜ້າ ບໍ່ໄດ້ກິນພໍດີ ເບິດກ່ອນ. ຄືບ່າວວົງວ່າຫັ້ນລະພີ່ນ້ອງ ມາກໍບໍ່ໄດ້ຊ່ອຍຫຍັງເພິ່ນຫຼາຍ ວ່າຊິມາເຮັດອັນນີ້ຊ່ອຍເພິ່ນ ມາຕັດໄມ້ ເພິ່ນກໍບໍ່ວ່າງ ສອງມື້ລະໄປ ມີແຕ່ໄປກັບໄປ. ດຽວມື້ໜ້າ ໂອກາດໜ້າຊິມາຊ່ອຍ ບາງເທື່ອອາດຊິມາໄຖນາຫົດຊ່ອຍອັນພໍ່ນ້ອງທຳພີ່ນ້ອງ. ເພິ່ນວ່າແລ້ວສາບເຮືອນກ່ອນຈັ່ງຊິໄຖຫົດນາ. ກໍຢາກຊ່ອຍ ກໍເກງໃຈພີ້ເດ້ ມາກໍບໍ່ໄດ້ຫຍັງຊ່ອຍເພິ່ນ ກໍເຮົາກໍບໍ່ກ້າຢາກມານີ້ເນາະພີ່ນ້ອງ ມີແຕ່ມາແລ້ວກໍໄປແລ້ວກໍກິນ. ກະບໍ່ຊ່າງຊິວ່າ ຄັນບໍ່ຄາຊິໄປສຳພາດ ກະໜ້າຈະຢູ່ຈັກສອງສາມມື້ ເຮັດອັນຄ້າງໝາກບວບຊ່ອຍເພິ່ນພີ່ນ້ອງ ແຕ່ວ່າທາງບໍລິສັດກໍໂທມາໃຫ້ເຂົ້າໄປສຳພາດມື້ວັນຈັນ ມື້ອື່ນກໍຕ້ອງໄປກຽມເອກະສານ ກັອບປີ້ເອກະສານຕ່າງໆ ບໍ່ວ່າຈະເປັນໃບຕາດິນ, ສຳມະໂນ, ພາສປອດ, ບັດປະຈຳຕົວພີ່ນ້ອງ ເຮົາຕ້ອງກຽມໄວ້ມື້ອື່ນ. ເພິ່ນກຳລັງຂົນໝາກຖົ່ວຢູ່ນະ ຊິຫົດດອກໄມ້ຊ່ອຍເພິ່ນພີ່ນ້ອງ. ເຫັນປ້າຝັ່ງໄທເພິ່ນຄອມເມັນ ຄອມເມັນໜຶ່ງ ເພິ່ນວ່າ ມາບ້ານອຳມາລາສອງສາມວັນ ຄິດເຖິງແມ່ແລ້ວ ຮ້ອງໄຫ້ຄິດເຖິງແມ່ແລ້ວ ຖ້າໄປເອົາເມຍ ຈະໄມ່ຮ້ອງໄຫ້ຫວືຫວາເຫລອ? ໂອ້ຍ ບ່າວວົງຊິມາຕອບໃຫ້ກະຈ່າງແຈ້ງ ແລະ ຊັດເຈນໃນຄລິບນີ້ຄລິບດຽວ. ບ່າວວົງບໍ່ໄດ້ຢູ່ນຳພໍ່ນຳແມ່ 5 ປີແລ້ວພີ່ນ້ອງ. ຂອງສ່ຳນີ້ ໂອ້ ບໍ່ໄດ້ກະເຕື້ອງ ຄິດຮອດພໍ່ ຄິດຮອດແມ່ ຄິດຮອດກະໂທເອົາພີ່ນ້ອງ ຄິດຮອດກະໄປຫາ ບໍ່ໄດ້ໄກກັນນາ ເຮືອນບ່າວວົງກັບບ້ານບ່າວວົງກັບບ້ານອຳມາລາ. ບໍ່ໄດ້ຄິດຮອດດອກ ຖາມວ່າເປັນຫ່ວງບໍ່ ກໍເປັນຫ່ວງເພິ່ນຫັ້ນລະພີ່ນ້ອງ. ທີ່ຈິງກໍບໍ່ທັນຢາກກັບດອກເດ້ ແຕ່ມີວຽກຈຳເປັນ ກໍເລີຍໄດ້ກັບພີ່ນ້ອງ. ເອົາ ຖ່າຍຫຍັງນີ້ ມາເບັກເມກັນເລີຍພີ່ນ້ອງ. ຄືຢູ່ບໍ່? ຄືຢູ່. ມີດອກໄມ້ນີ້ເດ້. ເລື່ອງຢູທູບກະກອກໄດ້ແລ້ວພີ່ນ້ອງ ຍັງຂັ້ນຕອນຕໍ່ໄປກໍຄືກອກພາສີ ແລ້ວກະກອກບັນຊີແມ່ນເນາະ. ລໍຖ້າອີກຈັກໜຶ່ງອາທິດ ຫຼື ສອງອາທິດພີ່ນ້ອງ ເພື່ອຊິໄດ້. ໂອ້ ກະເມື່ອຍພໍສົມຄວນ ກະນັ່ງເຮັດກັບເຈຊີ ຈົນບໍ່ໄດ້ກິນຮອດເຂົ້າແມ. ງາມໆເດີ. ສະຫຼຸບກໍຄືກອກໄດ້ແລ້ວພີ່ນ້ອງ ມີແຕ່ຖ້າຂັ້ນຕອນຕໍ່ໄປ. ສຸດທ້າຍກໍກອກໄດ້ພີ່ນ້ອງ ໃຊ້ເບີໄທຈັ່ງໄດ້ ຊັ້ນກໍບໍ່ໄດ້ເດ້. ເຄຍເບິດແລ້ວເນາະພີ່ນ້ອງ. ບາງທີຄຳເວົ້າຄຳຈາມັນອາດຊິຫຼຸດໄປແບບບໍ່ຮູ້ໂຕ ກະບ່າວວົງກະຂໍໂທດຂໍອະໄພຫຼາຍໆ ກະຜິດພາດປະການໃດກະຂໍໂທດພີ່ນ້ອງ ດຽວຊິປັບປຸງແກ້ໄຂ. ບ່າວວົງກະຮັບຟັງທຸກຄຳຕິຊົມ ໂຕໃດຖືກກະຮັກສາ ໂຕໃດບໍ່ຖືກກະແກ້ໄຂ. ຄອມເມັນບ່າວວົງກະອ່ານທຸກຄອມເມັນ. ດຽວວ່າງໆມື້ແລງຊິມາຕອບຄອມເມັນເດີພີ່ນ້ອງ. ຕອນນີ້ກະຫົດສວນໃຫ້ແມ່ໃຫຍ່ກ່ອນ. ປົດໃຫ້ແດ່ຕິ. ປະ ຜັກບົ້ງກໍເລີ່ມເຖົ້າແລ້ວ. ສ່ຳນີ້ພໍດີຜັດແຊບເດ້ພີ່ນ້ອງ ກິນກັບຕຳໝາກຫຸ່ງກໍແຊບ. ເພິ່ນບໍ່ເກັບໄປກິນ. ເລື່ອງພໍ່ເລື່ອງແມ່ກະ ບ່າວວົງກະຄິດຮອດຢູ່ ຄິດຮອດກະໂທຫາ. ເຊົ້ານີ້ກະໂທຫາກັນຈັກເທົ່າໃດສາຍ. ຊິດລະພີ່ນ້ອງ ບໍ່ຄ່ອຍຢູ່ເຮືອນແມ. ຈົບ ມ.7 ຕັ້ງແຕ່ປີ 2020 ແລ້ວກໍອອກມາແຕ່ເຮືອນເລີຍພີ່ນ້ອງ ບໍ່ໄດ້ໂຍດຢູ່ຮອດເຮືອນ. ໄປຢູ່ສະຫວັນນະເຂດ ຢູ່ໃນຕົວເມືອງກະຈັກປີ 4 ປີ ມາຢູ່ປາກຊ່ອງ ຢູ່ແກ້ງໂດນ ຢູ່ສອງຄອນນີ້ກະປີໜຶ່ງລະພີ່ນ້ອງ ຄົບຮອບປີໜຶ່ງປີປາຍລະ. ດົນໆຊິໄດ້ກັບໄປຫາເພິ່ນເທື່ອໜຶ່ງ ບ່າວວົງກະຊື້ເຄື່ອງຊື້ຂອງໄປໃຫ້ເພິ່ນ. ເວລາຊິກັບ ບ່າວວົງກະຊື້ອາຫານການກິນໄປແຊ່ໄວ້ໃນຕູ້ເຢັນໃຫ້ເພິ່ນ. ກໍບໍ່ໄດ້ຖິ້ມບໍ່ໄດ້ປະເພິ່ນດອກພີ່ນ້ອງ. ເວລາມີວຽກຄືແບບຊີ້ລະ ບ່າວວົງກໍລົງໄປຊ່ອຍ ດຳໄຮ່ດຳນາ ກ່ຽວເຂົ້າ ຂົນມັນ ປູກມັນ ກໍໄປຊ່ອຍຕະຫຼອດເດ້ພີ່ນ້ອງ. ຄັນບໍ່ມີວຽກ ບ່າວວົງກໍຂຶ້ນມາເຮັດວຽກນຳເອື້ອຍຢູ່ແກ້ງໂດນ ກໍຄືເຮັດຕູ້ນັ້ນລະ. ແຕ່ກ່ອນກໍເຮັດວຽກນຳບໍລິສັດ ແຕ່ວ່າອອກແລ້ວເດ້. ກໍຕາມນັ້ນລະພີ່ນ້ອງ. ຄົນເຮົາຕ້ອງອອກຈາກບ້ານຈາກເມືອງເປັນເລື່ອງທຳມະດາ. ຊິໃຫ້ເຮົາຢູ່ແຕ່ໃນເຮືອນກໍຄືຊິບໍ່ໄດ້ເນາະ ເພາະວ່າຄົນເຮົາຕ້ອງມີການພັດທະນາຕົນເອງ. ຄົນເຮົາຕ້ອງພັດທະນາເຈົ້າຂອງພີ່ນ້ອງ. ຊິໄປຢູ່ແຕ່ໃນກອບໃນເຮືອນ ກໍຄືຊິບໍ່ເຫັນໂລກກວ້າງເນາະພີ່ນ້ອງ. ຂຶ້ນໄປອີກແລ້ວພຸ້ນ. ເກັບມະເຂືອ ຜັກໂຫລະພາ ແລ້ວກໍດອກກະຈຽວ ຊິໄປລວກກິນລາບປາ ກິນກັບລາບປາມື້ແລງພີ່ນ້ອງ. ເພິ່ນຊິເຮັດລາບປາ. ລາບປາ ຊື້ມາແຕ່ບ້ານພໍ່ຫຼານແລ້ວ. ປາເພຍຕິ ປາດຳໆນະ. ປາເພຍ ປາດຳ. ແມ່ນ ປາເພຍ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ເກັບພາບບັນຍາກາດໄວ້ພຽງເທົ່ານີ້. ສຸດທ້າຍນີ້ບ່າວວົງກໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລກົດແຊບ່າວວົງ. ຂໍໃຫ້ທຸກຄົນມີສຸຂະພາບແຂງແຮງຈ້າ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າ. ບໍ່ເຈັບບໍ່ຈົນ. ສະບາຍດີ. ສະບາຍດີ.